ະບາຍດີເນາະ, ໃນວິດີໂອນີ້ກໍຈະມາສອນສ້າງຖານຂໍ້ມູນ ເພື່ອຈັດເກັບເທໂບຕ່າງໆ ທີ່ເຮົາຈະໄດ້ໃຊ້ໃນລະບົບຮ້ານອາຫານ. ກ່ອນອື່ນກໍໃຫ້ເປີດ SQL Server ຂຶ້ນມາ ກໍໃຫ້ລໍຖ້າເນາະ, ຊິຊ້າຊິໄວກໍແລ້ວແຕ່ເຄື່ອງຂອງແຕ່ລະຄົນ. ຈາກນັ້ນກໍໃຫ້ລັອກອິນເຂົ້າໄປ. ກໍຈະມີຖານຂໍ້ມູນເກົ່າເນາະ ຂອງໃຜຂອງລາວກໍແລ້ວແຕ່. ຕົວນີ້ເຮົາກໍມາສ້າງໃໝ່ເລີຍເນາະ, ໃສ່ຊື່ວ່າ restaurant ເນາະ underscore db underscore close. ຊື່ຖານຂໍ້ມູນກໍຕາມໃຈເນາະ, ໃຜຢາກຕັ້ງຈັ່ງໃດກໍໄດ້ ແລ້ວແຕ່. ຈາກນັ້ນເຮົາກໍກົດໂອເຄ. ສັງເກດເຮົາກໍຈະໄດ້ຖານຂໍ້ມູນຂອງເຮົາມາເນາະ ຫຼືວ່າກົດຣີເຟຣຊກໍໄດ້. ປຶບ ກົດຣີເຟຣຊກ່ອນ. ກໍໃຫ້ມັນຈັດລຽງຕາມຊື່ແຫຼະເນາະ, ມັນກໍຊິນັບມາແຕ່ A ແຕ່ B ແລ້ວແຕ່. ຕົວນີ້ແມ່ນຖານຂໍ້ມູນຂອງເຮົາ. ສຳລັບຄລິບນີ້ກໍຄືວ່າໝົດເນາະ ສຳລັບການສ້າງຖານຂໍ້ມູນ. ດຽວຄລິບຕໍ່ໄປເຮົາຈະມາສ້າງຕາຕະລາງຈັດເກັບປະເພດອາຫານ.